ດີ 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 ຫາຍກວ່ານີ້ ຫາຍກວ່ານີ້ ດີແລ້ວບັດນີ້ ຄຸນໝໍມາສັກໃຫ້ ຈັກເຂັມມາແລ້ວ ຖ້າຮ່າງກາຍບໍ່ເຈັບບໍ່ປວດກໍໄປຕໍ່ ໂດຍ ເປັນຈັ່ງໃດເລື່ອງຄ້າຂາຍຕະຫຼາດນ້ອຍ ລືມຖາມ ພໍ່ແມ່ພີ່ນ້ອງຫາຢາກຮູ້ນຳ ຄືວ່າບ່າວສວນແຫຼະ ເງິນຕະຫຼາດນ້ອຍກໍຊ່ວງນີ້ບ່າວສວນນີ້ພໍແລ້ວກັບຄ່າລົດ ໂອ້ ເງິນເຂົາສົ່ງງວດນັ້ນພໍແລ້ວແຕ່ວັນທີ 20 ອໍ ຄືວ່າບ່າວສວນໄດ້ 2,480,000 ບ່າວສວນເກັບໄວ້ແລ້ວ ອໍ ເງິນບ່າວສວນຊື້ເຄື່ອງກໍຍັງໄດ້ປະມານລ້ານນັ້ນແຫຼະ ລ້ານ ມື້ນີ້ວານນີ້ຍັງ 800,000 ໂດຍ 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 ນ້ຳມັນກໍ ເວົ້າງ່າຍໆກໍຄືຄ່າລົດ ຄ່າງວດລົດຈົບແລ້ວ ໂດຍ ສຳລັບເດືອນນີ້ ໂດຍ ເດືອນໜ້າຈັ່ງວ່າກັນໃໝ່ ເດືອນໜ້າກໍຈັ່ງວ່າກັນໃໝ່ ໄດ້ ສາທຸ ໝັ້ນຍືນເບິດສູ່ຄົນ ເບິດທ່ານຜູ້ຊົມທີ່ຮັບຊົມຄລິບບ່າວສວນ ຫຼາຍຄົນກໍໃຫ້ກຳລັງໃຈ ແມ້ແຕ່ຜູ້ສ້າງເຮືອນໃຫ້ ເພິ່ນວ່າ ເອື້ອຍຈູລີເພິ່ນວ່າ ໂອ້ຍ ບໍ່ເສຍໃຈທີ່ຊ່ອຍບ່າວສວນ ເພາະວ່າບ່າວສວນເປັນຄົນຂະຫຍັນ ເພິ່ນບໍ່ເສຍໃຈ ເພິ່ນວ່າ ຈົນເພິ່ນຄອມເມັນມາບອກເລີຍເດ້ ຂອບພະຄຸນຫຼາຍໆ ຜູ້ຫຼັກ ແມ່ສວນ ແມ່ສວນວ່າ ແມ່ເພັດນຳນັ້ນແຫຼະ ຜູ້ຫຼັກຜູ້ໃຫຍ່ ແມ່ເພັດ ແລ້ວກໍຜູ້ຫຼັກຜູ້ໃຫຍ່ ແມ່ເພັດເດີແມ່ເດີ ຂອບຄຸນຫຼາຍໆກັບຜູ້ຫຼັກຜູ້ໃຫຍ່ເອື້ອຍຈູລີ ໂດຍ. ສະບາຍດີພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດ ເບິດສູ່ຜູ້ສູ່ຄົນເດີ. ມື້ນີ້ບ່າວນົງມາຢ້ຽມຢາມຖາມຂ່າວບ່າວສວນ ພໍ່ແມ່ພີ່ນ້ອງ ຄອບຄົວທີ່ຂະຫຍັນ ຄອບຄົວທີ່ທຳມາຫາກິນຊ່ອຍກັນເບິດຄອບຄົວເນາະ. ມື້ນີ້ບ່າວນົງກໍເລີຍມາຫາເພິ່ນ ບໍ່ໄດ້ມາຫາເປັນດົນແລ້ວ ພໍ່ແມ່ພີ່ນ້ອງ ເກືອບເປັນທິດແລ້ວ ມາຢ້ຽມຢາມຖາມກ່ຽວກັບການຄ້າຂາຍຂອງເພິ່ນເປັນຈັ່ງໃດເນາະ ລາບລື່ນໄປບໍ່ ລາບລື່ນບໍ່ ບໍ່ມີອຸປະສັກຫຍັງບໍ່ ພໍ່ແມ່ພີ່ນ້ອງເນາະ. ຫຼັງຈາກທີ່ບ່າວນົງຊ່ວງໜຶ່ງກໍມາເອົາຕົ້ນທຶນເພິ່ນມາໃຫ້ເພິ່ນ ໄປ ພໍ່ແມ່ພີ່ນ້ອງ ຝາກກົດໄລກົດແຊ ກົດຕິດຕາມ ຄອມເມັນໃຫ້ກຳລັງໃຈບ່າວສວນເດີ ພໍ່ແມ່ພີ່ນ້ອງ ເບິດສູ່ຜູ້ສູ່ຄົນ. ປາດໂທ້ ພໍ່ແມ່ພີ່ນ້ອງ ລຸງປ້າເບິດສູ່ຜູ້ສູ່ຄົນ ນີ້ລົດທຳມາຫາກິນ ລົດຄ້ຳລົດຄູນຂອງເພິ່ນກະຖືວ່າ ເພິ່ນກະຊິ ເພິ່ນວ່າຊິເອົານີ້ໄປສົ່ງມະຂາມຕອນເຢັນຕອນແລງ ຫຼັງຈາກນັ້ນກະເຕີມນ້ຳມັນ ເຕີມນ້ຳມັນແລ້ວກະຊິກັບມາບ້ານພັກຜ່ອນ ພໍ່ແມ່ພີ່ນ້ອງ. ມື້ນີ້ກະເຫັນເພິ່ນມາແຕ່ການຄ້າຂາຍກະປະມານບ່າຍ 2 ພໍ່ແມ່ພີ່ນ້ອງ ປະມານນີ້ແຫຼະພໍ່ແມ່ພີ່ນ້ອງ ແຕ່ລະມື້ເພິ່ນມາບ່າຍ 2. ກ່ອນອື່ນເຮົາມາເບິ່ງສວນບ່າວສວນກ່ອນ. ປາດຕິໂຕໂຕໂຕ ສວນ ໂອ້ຍ ກະເພາະຂຶ້ນແລ້ວບາດນີ້ ນີ້ພໍ່ແມ່ພີ່ນ້ອງ ໝາກເລັ່ນ ໝາກເຂືອເທດ ສາລີເພິ່ນຂຽວໝົດແລ້ວເດີ ພໍ່ແມ່ພີ່ນ້ອງລຸງປ້າ ພຸ້ນ ໝາກເຂືອທາງພຸ້ນ ເຫັນບໍ່ພໍ່ແມ່ພີ່ນ້ອງ ໝາກເຂືອ ໝາກເຂືອ ໂຕ ໝາກເຂືອເພິ່ນຂຽວໝົດແລ້ວເດ້ ໃຫຍ່ໝົດແລ້ວ. ວ້າ ໝ່ອງນີ້ກໍຊິຂຽວແດ່ ໃກ້ນ້ຳ ໃຫ້ພີ່ນ້ອງ ຝັ່ງພຸ້ນກໍຊິເພຍກິນເພິ່ນວ່າ ມີແຕ່ວ່າເພຍກິນ. ພຸ້ນ ສາລີ ໃຫ້ພີ່ນ້ອງ ຂຽວຊະອຸ່ມເບິດ ໝ່ອງນີ້ແຮ່ງຂຽວງາມ ໂຕ ເນາະ ເພາະວ່າບ່າວສວນເພິ່ນກໍຕ້ອງຕື່ນດຸກລຶກເຊົ້າກ່ອນໄກ່ຂັນ ພໍ່ແມ່ພີ່ນ້ອງ ແຕ່ລະມື້ ເພາະວ່າຫຍັງ ຕ້ອງໄປຊື້ຕະຫຼາດພຸມພວງ ໄປຊື້ແນວຈະໄປຂາຍ ຕ້ອງຕື່ນແຕ່ເຊົ້າເດ້ພໍ່ແມ່ພີ່ນ້ອງ ບໍ່ໄດ້ຕື່ນສວຍນະ. ນີ້ ໝາກຖົ່ວເພິ່ນ ພໍ່ແມ່ພີ່ນ້ອງ ເບິ່ງໝາກຖົ່ວນີ້ ປາດໂທ້ ຂຶ້ນຮາວມາແລ້ວ ໝາກຖົ່ວຂຶ້ນຄາງມາແລ້ວ ພໍ່ແມ່ພີ່ນ້ອງ ເພິ່ນໃດ ໂຕ ຄັກໆ ສາລີກໍຫ່ຽວແຫ້ງຕາມອັນນັ້ນນະ ພີ່ນ້ອງ ຜົນໃບມັນ ແມງນະມາກິນນະ ຕົ້ນສາລີເພິ່ນນີ້ ແມງມາກິນ ເພາະວ່າ ຍາມນີ້ມັນຮູ້ສຶກວ່າແມງກະຫຼາຍ ແລ້ວກະຖ້ານ້ຳບໍ່ເຖິງນີ້ກະ ໂອ້ຍ ແຫ້ງຄືກັນເດ້ພໍ່ແມ່ພີ່ນ້ອງ. ຖ້ານ້ຳບໍ່ເຖິງນີ້ກະມີໂອກາດຕາຍຄືກັນເດ້ ສາລີນີ້ກະ. ເອົ້າ ບໍ່ເປັນຫຍັງ ໄປເບິ່ງພໍ່ແມ່ພີ່ນ້ອງ. ນີ້ ທາງນີ້ ຕິໂທ ພໍ່ແມ່ພີ່ນ້ອງ. ຈ໊ະເອ ສະຫວັດດີ. ສະບາຍດີບ່າວນົງ. ສະບາຍດີບ່າວສວນ. ໂດຍ ສະບາຍດີເອື້ອຍນ້ອຍ. ໂດຍ ມາ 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 ສະບາຍດີບ່າວນົງ. ໂດຍ ສະບາຍດີ ສະບາຍດີ ຕອນແລງໆ. ບ່າວສວນກະຫາກະມາແຕ່ຂາຍເຄື່ອງຕະຫຼາດຫັ້ນແຫຼະ. ໂອ້ ຫາກະມາເນາະ. ໂດຍ ອັນນີ້ກະຂອງຊື້ ອັນນີ້ກະແລກເຂົ້າປຸ້ນສາມຖົງ. ໂອ້ ແລກເຂົ້າປຸ້ນສາມຖົງ ໄດ້ບັກໃຫຍ່ເລີຍພໍ່ແມ່ພີ່ນ້ອງ. ໃສ່ສົ່ງໃຫ້ບັກຫຼ້າເດ້. ພັນ ບໍ່ໃສ່ກໍໄດ້. ໄປໄວ້ ບໍ່ໃສ່ກໍໄດ້ ບໍ່ໄດ້ເຂົ້າກ້ອງດອກ. ບາໂຕ ອັນນີ້ໄດ້ຖົງ ກະສອບໜຶ່ງ. ອັນນີ້ໄດ້ 15 ໂລ ໜັກແມ່ນີ້ໄດ້. 15 ໂລບໍ່ນີ້? ເອີ ໂດຍ 15 ໂລ ມັນໜັກ. 15 ໂລ 15 ໂລ. ໂດຍ ຢ່າໄປໃກ້ອັນເນີ້ຍ. 15 ໂລນີ້ ໂລລະແປດບໍ່ ຈະໄປສົ່ງ? ໂລລະຫ້າແລ້ວ. ເອີ ໂລລະເຈັດແລ້ວ. ເຈັດຫ້າ ເຈັດຫ້າ. ມາພີ້ ມາພີ້. ຢູ່ໃກ້ໆ ບໍ່ເປັນຫຍັງ ຢູ່ໃກ້ໆ ແລ້ວບໍ່ເປັນຫຍັງ ຢູ່ໃກ້ ຈັ່ງນັ້ນລະມາຕິ. ເປັນໃດຄືໄດ້ສັກຢາ? ຮະ? ເປັນຈັ່ງໃດຄືໄດ້? ເປັນຫວັດ ເປັນຫວັດ ໂອ້ ເຈັບຄໍ ເປັນຫວັດເຈັບຄໍ. ໄດ້ມາແລ້ວ ຕິດລົດແລ້ວ. ບ່າວສວນເປັນຫວັດ ເຈັບຄໍ ເພິ່ນວ່າ ເຢັນ ເຢັນໄດ້ດຽວນີ້ ເນາະ. ໂດຍ ຍາມກາງຄືນລະເຢັນ ຍາມກາງເວັນ ຍາມກາງເວັນລະທັງໜາວທັງຮ້ອນ. ໂດຍ ທັງຮ້ອນ. ເພິ່ນກຳລັງຊິສັກຢາໃຫ້ເພິ່ນນະ. ເອົ້າ ພໍ່ເພິ່ນເປັນທ່ານໝໍ ທ່ານໝໍປະຈຳໝູ່ບ້ານ. ເພິ່ນກໍໄດ້ມາສັກມານີ້ແຫຼະ. ລູກຄ້າຫຼາຍ ລູກຄ້າຫຼາຍ. ຮັລໂຫຼ. ອັນນີ້ຄືມະຂາມ ໂຕນີ້ບໍ່ທັນໄດ້ຂາຍ. ໂອ້ ໃສ່ນ້ຳມັນລົດຈັກໜ້ອຍ. ໃສ່ໄວ້ນ້ຳມັນລົດ. ຊິໄປຍາມມື້ເຊົ້າອີກ. ແກະໂຕນີ້ ເອົາໂຕນີ້ໄປຂາຍແລ້ວໃສ່ນ້ຳມັນລົດ. ເອົາ 25 ໂລໃຫ້ເພິ່ນນະ. ດີ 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 ຫາຍກວ່ານີ້ ຫາຍກວ່ານີ້ ດີແລ້ວບັດນີ້ ຄຸນໝໍມາສັກໃຫ້. ຈັກເຂັມມາແລ້ວ ສອງບໍ່? ເທົ່າໃດ? ຮະ? ມັນກິນເລີຍ. ຄືບໍ່ໃສ່ຊອງເລີຍ? ໃສ່ຊອງ ໃສ່ຊອງເລີຍ. ຈັກນຳແພດແຫຼະ ເຮົາເວົ້າຊື່ໆໄດ້ນີ້ໄດ້ ເວົ້າຊື່ໆໄດ້ນີ້ ເວົ້າຕາມແພດສັກປະມານນັ້ນນະ. ເຂັມດຽວກໍໄດ້ຕິ? ເຂັມດຽວ ເຂັມ ສອງເຂັມກໍຊອງ. ຈະເອົາຊອງເລີຍບໍ່? ຄັນຊອງນີ້ຢ້ານນັ່ງລົດບໍ່ໄດ້ດອກວ່າ. ເຈັບໄດ້ສອງເຂັມ ເພື່ອນັ່ງລົດ. ຢ່າງນັ້ນໃຫ້ມັນດີນີ້ ສັກສອງໄປຊະ. ສັກຄົນລະຂ້າງແລ້ວເນາະ. ໂດຍ ສັກຄົນລະຂ້າງ. ເຈັບບໍ່? ເຈັບຂະໜາດໂຕນີ້. ຢາຄືແດງໆເນາະ. ຢາແດງໆ ຢາເຊົາໆ. ໂອ້ຍ ນະ ມາອີກເຂັມໜຶ່ງບັດນີ້. ມາອີກເຂັມໜຶ່ງ. ຄ່ອຍເດີ ລູກ ຄ່ອຍເດີ ອາຈານ. ຢາ ຢາ ຄ່ອຍເດີລູກ. ຂ້ອຍຈະບໍ່ຢ້ານ. ຢ້ານແລ້ວ ຂ້ອຍບໍ່ມັກຢູ່ແລ້ວເຂັມ. ຂ້ອຍຈະບີບເອງ. ກິນຢານີ້ໄດ້ຂ້ອຍ ແຕ່ສັກນີ້ບໍ່ປານໃດ. ອັນນີ້ເອົາຖົງເງິນໂດລາໃນຫົວຫັ້ນ. ເອົາ 30 ພັນ ນັ້ນຕຳຫຼວດອອກມື້ນັ້ນ ແລ້ວເຈີເຂົາກັກ. ເອົາຍັງ? ຮະ? ໃຫ້ແມ່ບຸນຢືນໄປເອົາ ເອົາຍັງ? ແທນທີ່ບໍ່ບີບໄດ້ສັກເລີຍ ເຈັບເດ້ ບີບລົງອີກ. ບ່າວສວນເປັນຫວັດເປັນໄອ ພໍ່ແມ່ພີ່ນ້ອງ ກໍເລີຍສັກຢາ ສີດຢາ ສີດຢາລະດີໄວ ກິນຢາເມັດລະດີຊ້າ. ແຕ່ວ່າກະສຳລັບຄົນບໍ່ມັກສັກກະກິນຢາເອົາ. ຂ້ອຍເຄີຍຢ້ານເຂັມ. ເຂັມນ້ອຍໆຍັງຢ້ານເນາະ. ຄືນ້ຳແພງ. ແທງບໍ່ເລິກ ຍັງວ່າໄຂ້ ຈ້ຳເຂັມໂລດເອີຍ. ຂ້ອຍເຫັນເຂົາສັກເຂົາ ຂ້ອຍຢ້ານ ມັນສັກເຈົ້າຂອງບໍ່ເຫັນແລ້ວບໍ່ໄດ້ຢ້ານ. ເອີ ບໍ່ເຫັນດອກ. ເຈົ້າເຄີຍໄຫ້ບໍ່ ເຂົາສັກຢາຕອນນ້ອຍໆ? ໄຫ້ແລ້ວ ເອີ້ນຮອດເປ້ເປືອພຸ້ນແລ້ວ ຕອນເຂົາສັກນີ້ເດ້. ອາກາດປ່ຽນແປງ ແດດ ເຈັບ ລົມໆ ໜາວໆ ເຈັບບໍ່? ມັນຊິກິນສົ້ມຢ້ານຢານີ້ຊິຍືດ. ແມ່ນແຫຼະ. ເອົາ ໄປພີ່ນ້ອງ ບ່າວສວນກໍຊິໄດ້ໄປສົ່ງມະຂາມໃຫ້ລູກຄ້າ ພໍ່ຄ້າ. ເຈົ້າຈັກຊິໄດ້ໄປຕະຫຼາດຫຼືບໍ່? ໃສ່ໄວ້ນ້ຳມັນ ຄັນບໍ່ໄດ້ເປັນອີ່ສັງໃນກະໂຕໄປ ໄປຕະຫຼາດ ໄປຕະຫຼາດ. ຖ້າຮ່າງກາຍບໍ່ເຈັບບໍ່ປວດກໍໄປຕໍ່. ໂດຍ. ເປັນຈັ່ງໃດເລື່ອງຄ້າຂາຍຕະຫຼາດນ້ອຍ? ລືມຖາມ ພໍ່ແມ່ພີ່ນ້ອງຫາຢາກຮູ້ນຳ. ຄືວ່າບ່າວສວນໄດ້ເງິນຕະຫຼາດນ້ອຍ ກະຊ່ວງນີ້ບ່າວສວນໄດ້ພໍແລ້ວກັບຄ່າລົດ. ໂອ້ ເງິນເຂົາສົ່ງງວດນັ້ນພໍແລ້ວແຕ່ວັນທີ 20. ອໍ ຄືວ່າບ່າວສວນໄດ້ 1,480,000 ບ່າວສວນເກັບໄວ້ແລ້ວ. ອໍ ເງິນບ່າວສວນຊື້ເຄື່ອງກໍຍັງໄດ້ປະມານລ້ານນັ້ນແຫຼະ. ລ້ານ ມື້ນີ້ວານນີ້ຍັງ 8 ແສນ. ໂດຍໆໆໆ ອອກນ້ຳມັນກະ ເວົ້າງ່າຍໆກໍຄືຄ່າລົດ ຄ່າງວດລົດຈົບແລ້ວ. ໂດຍ. ສຳລັບເດືອນນີ້. ໂດຍ. ເດືອນໜ້າຈັ່ງວ່າກັນໃໝ່. ເດືອນໜ້າກໍຈັ່ງວ່າກັນໃໝ່ໄດ້ ຍ້ອນອັນນີ້ແຫຼະ ມະຂາມແດ່ ແລ້ວກໍຂາຍຕະຫຼາດນຳແດ່. ໂດຍໆໆໆ ແຕ່ ວ່າເດືອນນີ້ຈົບແລ້ວ. ໂດຍ. ແຕ່ຍັງບໍ່ທັນໄດ້ຮອດວັນທີ ບ່າວສວນກະຊິເກັບເງິນເພິ່ນ ເງິນງວດລົດຫັ້ນເອົາໄປໝູນກ່ອນ. ໂອ້ ເອົາເງິນງວດລົດໄປໝູນກ່ອນ. ໂດຍ. ສະແດງວ່າຄິດວ່າໜ້າຈະພໍໄດ້ຢູ່ເນາະ ກໍເລີຍສາມາດເອົາເງິນຕົວນັ້ນໄປໝູນກ່ອນເນາະ. ມັນບໍ່ທັນໄດ້ຮອດວັນທີ. ເອີ ຍັງບໍ່ທັນວັນທີ. ຄິດວ່າໜ້າຈະພໍມີກຳໄລ ພໍມີທຶນ ສາມາດໄປຕໍ່ໄດ້ ກໍເລີຍເອົາເງິນກ້ອນນັ້ນເອົາໄປໝູນດີກວ່າເນາະ ດີກວ່າປະໄວ້. ໂດຍ. ອໍ ໂດຍໆໆ ເຂົ້າໃຈ ເຂົ້າໃຈ ເຂົ້າໃຈ. ສະແດງວ່າສຳເລັດໃນການເຮັດຄ້າຂາຍຂອງບ່າວສວນ ພໍ່ແມ່ພີ່ນ້ອງ. ໂອ້ ໂດຍ ຍິນດີນຳເພິ່ນເດີ ພໍ່ແມ່ພີ່ນ້ອງ. ຕໍ່ໄປກໍຄິດຂີ້ງໍແຕ່ຍາມນານີ້ແຫຼະ. ໂດຍ. ຄິດຂີ້ງໍຕົວນີ້ແຫຼະ ເນາະ. ຄົນກໍບໍ່ຢ້ານດອກ ບ່າວສວນນີ້ ກັບຄົນຊາວໄຮ່ຊາວນາ ແຕ່ຢ້ານມັນຂາດເຂີນຊ່ວງ ນັ້ນແຫຼະຈັ່ງວ່າ ຊ່ວງເຮົາເຮັດນາ. ເອີ ຊ່ວງເຮົາເຮັດນາຢ້ານຂາດເຂີນເນາະ. ໂດຍ ບ່າວສວນກໍຊິເຮັດ ຊິຂາດເປັນເດືອນແຫຼະ ຊ່ວງນັ້ນເນາະ. ຕ້ອງຕຸນເງິນໄວ້ກ່ອນຈັກ ໂອ້ຍ ກໍຊິຫຼາຍລ້ານເຕີບເດ້ 2 ເດືອນກໍ 3 ລ້ານພໍດີເລີຍ. ລ້ານ 50 ລ້ານ 5 ແສນ 3 ລ້ານພໍດີ 3-4 ລ້ານ 10,000 ເລີຍ ຄັນວ່າແລ້ວກະຊ່ວງນັ້ນ. ໂດຍ. ຕຸນໄວ້ເນາະ ເອີ້ນວ່າສະກົວໄວ້ ໂດຍ ສຳລອງໄວ້. ຊ່ວງນັ້ນແຫຼະ ບ່າວສວນຊິບໍ່ມີເງິນ ບໍ່ມີລາຍຮັບເນາະ ຊ່ວງນັ້ນ ທັງຂາດເຂີນແດ່ ເຂົ້ານ້ຳ ໂດຍ ທຸກຍາກທຸກຈົນນີ້ແຫຼະ. ຢ່າໄປໄກ ເຂົ້າຂາດເຂີນຊ່ວງນັ້ນກະ ຫ້ວຍ. ໂດຍ. ປາດໂທ້. ເອົ້າ ຖ້າເບິ່ງບັນຫາເພິ່ນ ພໍ່ແມ່ພີ່ນ້ອງ ກະທຸກຄົນກະຊິມີບັນຫາແນ່ນອນ ຮອດຍາມນາກະເລື່ອງລົດເລື່ອງລາງກະ ມັນກະບໍ່ມີຜູ້ໃດມີຄົບເບິດຊຸຢ່າງດອກ ອັນ ໂດຍ ຄັນວ່າໄດ້ກະ ນີ້ກະຢາກຝາກບອກບ່າວນົງ. ໂດຍ. ຄືວ່າຂໍໂທດຂໍອະໄພ ຄຳໃດຜິດ ຂໍໂທດຂໍອະໄພ. ໂດຍ ບ່າວສວນ ໂດຍ ຢາກໄດ້ໂທລະສັບນຳ. ໂອ້ ບ່າວນົງ ຢາກໄດ້ໂທລະສັບ. ໂດຍ ພໍໄດ້ໂທ ຄັນບ່າວສວນຊື້ກໍໄດ້ ຫາກກະ ບ່າວສວນກະຄືວ່າຈັບຫັ້ນວິດນີ້. ເຂົ້າໃຈ ເຂົ້າໃຈ ພີ່ນ້ອງ ເອີ ບ່າວສວນເພິ່ນກໍຢາກໄດ້ໂທລະສັບ ເພິ່ນວ່າ ພໍໄດ້ໂທ ພໍໄດ້ ໂທຫາລູກຄ້າພໍ່ຄ້າ ຄັນເພິ່ນຊື້ເອງກໍໄດ້ຢູ່ ແຕ່ວ່າມັນກະຊື້ໂຕນັ້ນພັດ ໂຕນີ້ພັດບໍ່ໄດ້ຊື້ ເພິ່ນວ່າ. ໂດຍ ບາງເທື່ອກໍບ່າວສວນກໍ ບາງເທື່ອພໍໝູເຂົາຂາຍໝູຂາຍແບ້ ບ່າວສວນກໍຊື້ໄປນຳ. ອໍ ຈັ່ງຊັ້ນນະ. ຊື້ແບ້ຊື້ອັນນີ້ໄປນຳເນາະ. ໂດຍ ມັນພໍໄດ້ ໂດຍ ເຮົາກໍຊື້ ຄັນບໍ່ພໍໄດ້ບ່າວສວນກໍບໍ່ຊື້. ໂອ້ ມັນກໍ ເຂົ້າໃຈ ເຂົ້າໃຈ ເຂົ້າໃຈ. ຊື້ໄປກໍບໍ່ໄດ້ຫຼວງຫຼາຍໂຕ ສອງໂຕ ສາມໂຕ. ໂອ້ ຄັນແບ້ກໍສອງໂຕ ສາມໂຕນີ້ແຫຼະ. ໂດຍ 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 ໂດຍ. ເອົ້າ ໄປພີ່ນ້ອງ ມື້ນີ້ກໍມາຖາມການຄ້າຂາຍຂອງບ່າວສວນນັ້ນແຫຼະ ພີ່ນ້ອງ ວ່າເປັນຈັ່ງໃດ. ເພິ່ນກໍວ່າໂອເຄ ເດືອນນີ້ຖືວ່າຄ່າງວດລົດກໍຄົບ ແລ້ວ ແຕ່ວ່າເງິນຜູ້ຫຼັກຜູ້ໃຫຍ່ ເງິນຜູ້ຫຼັກຜູ້ໃຫຍ່ເພິ່ນນັ້ນແຫຼະ ລຸງຄູນຢູ່ປະເທດໄທສາຍໃໝ່ຫັ້ນແຫຼະ. ໂດຍ ກໍບ່າວສວນກໍຊິໄດ້ເງິນນຳເພິ່ນ ກໍບ່າວສວນກໍໃຫ້ໄດ້ເງິນນຳເພິ່ນ ໄດ້ເງິນນຳເພິ່ນນັ້ນແຫຼະ ບ່າວສວນ. ໂດຍ ໄດ້ເງິນຕໍ່ຍອດນຳເພິ່ນນັ້ນແຫຼະ ພີ່ນ້ອງ. ຖືວ່າໂຊກດີຂອງບ່າວສວນ ແລ້ວກໍເພິ່ນກໍເຫັນບ່າວສວນຂະຫຍັນນີ້ແຫຼະ ພີ່ນ້ອງ ທຳມາຫາກິນດ້ວຍເຫື່ອດ້ວຍແຮງຂອງເພິ່ນ. ໂດຍ ພ້ອມດ້ວຍຄອບຄົວລູກເພິ່ນແຫຼະ ຍາມໄຂ່ຊ່ອຍກັນ ມົດແດງ ບ່າວສວນກໍຊິໄປຫາຊື້ໄຂ່ມົດແດງອີກນະ. ແບບໄຂ່ມົດແດງ ແບບບ່າວສວນກໍຊິໄປຕະຫຼາດນີ້ແຫຼະ ບໍ່ຖິ້ມຕະຫຼາດ. ຄືວ່າລົດຂາຍເຄື່ອງຂະໜົມຂອງກິນ ຂອງກິນກັບເຂົ້າ ຂອງກັບເຂົ້າກັບນ້ຳນີ້ ຄືວ່າບ່າວສວນບໍ່ໄດ້ປະ. ຍາມໄຂ່ມົດແດງ ບ່າວສວນກໍຊື້ໄຂ່ມົດແດງອີກ. ໂອ້ ແຕ່ບ່າວສວນກໍຍັງບໍ່ທັນໄດ້ໂທລະສັບ ກໍຊິຮອດຍາມມັນແລ້ວນີ້ ເດືອນ 3 ເດືອນ 4 ເດືອນ 3 ເດືອນ 4 ຮອດຍາມແລ້ງເນາະ. ໂດຍ ກຳລັງຊິຕື່ງແລ້ວ ເດືອນນີ້ກໍເຂົ້າແຍ່ແລ້ວ. ແຕ່ວ່າບ່າວສວນບໍ່ຖິ້ມໂຕນີ້. ໂດຍ ໂດຍ ໂດຍ. ບໍ່ຖິ້ມໂຕບ່າວສວນຕັ້ງໃຈ ຕັ້ງໃຈເຮັດເນາະ. ຕັ້ງໃຈ ໂຕນີ້ບໍ່ຖິ້ມ ບໍ່ຖິ້ມຕະຫຼາດ. ບໍ່ຖິ້ມຕະຫຼາດນ້ອຍ. ມາແຕ່ພຸ້ນ ເຮົາໄປຂາຍຕະຫຼາດແລ້ວເຫັນເພິ່ນມາແຕ່ພຸ້ນ ແລ້ວກໍຊື້ໄວ້ເລີຍ ຊື້ເອົາເລີຍ. ໂອ້ ແບບວ່າເຮົາໄປຂາຍນຳ ແລ້ວເຮົາເຫັນເຂົາຂາຍ ເຮົາກໍໄປຊື້ມານຳ ຊື້ມານຳ ແລ້ວເຈົ້າກໍເອົາໄຂ່ມົດແດງໄປຂາຍຕໍ່ບາດນີ້. ໂດຍ ມາແຕ່ພຸ້ນ ເອົາໄຂ່ມົດແດງໄປຕໍ່ຕອນແລງ. ໂດຍ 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 ເຂົ້າໃຈ ເຂົ້າໃຈ. ຍາມເຊົ້າກໍໄປຂາຍຕະຫຼາດພຸມພວງຫັ້ນ. ອໍ ເຂົ້າໃຈ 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 ພີ່ນ້ອງ. ເພິ່ນກໍຕໍ່ຍອດໄປເລື້ອຍໆແຫຼະ ຕາມລະດູການ ເພິ່ນວ່າຕະຫຼາດຕາມລະດູການ ຮອດຍາມໄຂ່ມົດແດງ. ຫາກກໍຈັ່ງວ່າ ດຽວນີ້ກໍຍັງບໍ່ທັນໄດ້ຮອດໄຂ່ມົດແດງເນາະ ຮອດຍາມໄຂ່ມົດແດງ ບ່າວສວນກໍບໍ່ມີເງິນໝູນ ກໍບໍ່ ຮູ້ ບໍ່ແນ່ເນາະ. ໂດຍ ຖ້າເບິ່ງຕອນຕໍ່ໄປ ພີ່ນ້ອງ. ໂດຍ ແຕ່ຕອນນີ້ເພິ່ນກໍຖືວ່າລາບລື່ນໄປດ້ວຍດີວ່າຊັ້ນເຖາະ. ເອົ້າ ມື້ນີ້ກໍຊິຊ່ຳນີ້ກ່ອນ ໃຫ້ເພິ່ນແກະມະຂາມ ແລ້ວກະເພິ່ນກໍຊິໄດ້ໄປຕະຫຼາດຕາລີ ໄປສົ່ງມະຂາມ ແລ້ວກໍຊິເຕີມນ້ຳມັນ. ໂດຍ ເຕີມນ້ຳມັນໄວ້. ເອົ້າ ບ່າວສວນ ຂອບມົກຂອບໃຈ ຕອນແລງຫົວຄ່ຳ. ຂອບມົກຂອບໃຈ ຂອບພະຄຸນ. ໂດຍ ຜູ້ຫຼັກຜູ້ໃຫຍ່ເພິ່ນ ຂອບພະຄຸນຜູ້ຫຼັກຜູ້ໃຫຍ່ເພິ່ນທີ່ຢູ່ສາຍໃໝ່ ລຸງຄູນ. ໂດຍ ໂດຍ ໃຫ້ຢູ່ດີມີແຮງກັບບ່າວນົງ. ໂດຍ ຂອບຄຸນຫຼາຍໆ ບ່າວນົງຢູ່ດີມີແຮງ. ໂດຍ ສາທຸ ສາທຸ ອາຍຸໝັ້ນຂວັນຍືນ ບ່າວແສນ ບ່າວນົງ ບ່າວລາວ ພາເພີນ ອາຍຸໝັ້ນຂວັນຍືນ ສາທຸ ຜູ້ຫຼັກຜູ້ໃຫຍ່ເດີ ສາທຸ ໃຫ້ຢູ່ດີມີແຮງ ໝັ້ນຍືນ ໝັ້ນຍືນ. ສາທຸ ໝັ້ນຍືນເບິດສູ່ຄົນ ເບິດທ່ານຜູ້ຊົມທີ່ຮັບຊົມຄລິບບ່າວສວນ. ຫຼາຍຄົນກໍໃຫ້ກຳລັງໃຈ ແມ້ແຕ່ຜູ້ສ້າງເຮືອນໃຫ້ ເພິ່ນວ່າ ເອື້ອຍຈູລີ ເພິ່ນວ່າ ໂອ້ຍ ບໍ່ເສຍໃຈທີ່ຊ່ອຍບ່າວສວນ ເພາະວ່າບ່າວສວນເປັນຄົນຂະຫຍັນ ເພິ່ນບໍ່ເສຍໃຈ. ເພິ່ນວ່າ ຈົນເພິ່ນຄອມເມັນມາບອກເລີຍເດ້. ຂອບພະຄຸນຫຼາຍໆ ຜູ້ຫຼັກ ແມ່ສວນ ແມ່ສວນວ່າ ແມ່ເພັດນຳນັ້ນແຫຼະ ຜູ້ຫຼັກຜູ້ໃຫຍ່ ແມ່ເພັດ ແລ້ວກໍຜູ້ຫຼັກຜູ້ໃຫຍ່ ແມ່ເພັດເດີແມ່ເດີ ຂອບຄຸນຫຼາຍໆ ກັບຜູ້ຫຼັກຜູ້ໃຫຍ່ເອື້ອຍຈູລີ. ໂດຍ ທີ່ຢູ່ ຕ່າງປະເທດ ແລະ ຂອບຄຸນຫຼາຍໆ ຜູ້ຫຼັກຜູ້ໃຫຍ່ບ່າວແສນ ໂດຍ ບ່າວສາລີ ໂດຍ ຢູ່ດີມີແຮງ ອາຍຸໝັ້ນຂວັນຍືນ ຜູ້ຫຼັກຜູ້ໃຫຍ່ເອື້ອຍຈູລີ ກັບຜູ້ຫຼັກຜູ້ໃຫຍ່ແມ່ເພັດ ໃຫ້ຢູ່ດີມີແຮງເດີແມ່ເດີ ກັບບ່າວແສນ ເບິດຄອບເບິດຄົວ ໃຫ້ຢູ່ດີມີແຮງ ອາຍຸໝັ້ນຂວັນຍືນ ສາ ສາທຸ. ໄປພີ່ນ້ອງ ຈົບພຽງເທົ່ານີ້ບາດນີ້ ໃຫ້ກຳລັງໃຈບ່າວສວນລັວໆເລີຍ ໄປພີ່ນ້ອງ.